ສະບາຍດີເນາະ, ຍິນດີຕ້ອນຮັບເຂົ້າສູ່ໄອເທັກລາວ ຫຼືວ່າໄອທີເທຣນນິງຟຣີ. ມື້ນີ້ເຮົາຈະມານຳສະເໜີວິດີໂອການດາວໂຫຼດ Endian Firewall ເນາະ, ເຊິ່ງເປັນ Linux Firewall ເຊິ່ງມີທັງເວີຊັນຟຣີ ແລ້ວກະເວີຊັນເສຍເງິນ ແລ້ວກະເປັນຮາດແວເນາະ. ທີ່ເຮົາຈະນຳສະເໜີນີ້ເປັນ Endian Firewall ເວີຊັນຟຣີຄອມມູນິຕີເນາະ. ເຊິ່ງວິທີດາວໂຫຼດ ເຮົາສາມາດດາວໂຫຼດໄດ້ໂດຍການເຂົ້າເວັບ google.com ແລ້ວພິມຄຳວ່າ Endian Firewall ດາວໂຫຼດເນາະ. ຈະມີລິ້ງເຂົ້າໄປໃນເວັບຂອງ Endian Firewall ລິ້ງທຳອິດເລີຍເນາະ Endian Firewall Community. ພໍມາຮອດອັນນີ້ ສັງເກດເຫັນຈະມີພາແນວທີໜຶ່ງເນາະ ເປັນໂຕຂອງຟຣີທີ່ເຮົາຈະນຳໃຊ້, ແຕ່ວ່ານອກຈາກນັ້ນຈະມີ Endian Firewall ແບບ UTM ເນາະ ແລ້ວກະ Endian Hotspot ແລ້ວນອກຈາກນັ້ນຈະມີ Endian Connect Platform ເນາະ ໃຊ້ສຳລັບ Internet of Things ເນາະ. Endian Firewall ຖືວ່າເໝາະກັບອົງກອນຂະໜາດນ້ອຍ ຂະໜາດໃຫຍ່ເນາະ ຂະໜາດກາງເນາະ. ໂດຍສະເພາະແລ້ວໂຕຟຣີ ເຮົາຄລິກດາວໂຫຼດເນາະ ຟຣີດາວໂຫຼດໂຕຄອມມູນິຕີ. ພໍຄລິກມາຮອດໜ້າດາວໂຫຼດຟຣີຄອມມູນິຕີ ສັງເກດເບິ່ງຈະມີເວີຊັນຕ່າງໆໃຫ້ເຮົາສາມາດດາວໂຫຼດໄດ້ເນາະ. ໃນຄວາມເປັນຈິງຈະມີເວີຊັນອື່ນອີກເນາະ, ແຕ່ວ່າມື້ນີ້ວິດີໂອເຮົາບັນທຶກວັນທີ 14 ເດືອນ 9 2018 ເນາະ. ເວີຊັນລ່າສຸດນະແມ່ນອອກມາວັນທີ 27 ເດືອນ 2 ປີ 2018 ເນາະ, ກໍຄືຕົວເທິງສຸດເລີຍ. ຂໍ້ດີຂອງ Endian Firewall ກໍຄືບອກເລີຍວ່າຄ່ອນຂ້າງຈະມີຄວາມ secure ສູງ ເໝາະແກ່ການນຳໃຊ້ໃນອົງກອນຂະໜາດນ້ອຍ ຫຼືວ່າຂະໜາດກາງເນາະ. ທີ່ດາວໂຫຼດເນາະ ກົດປຸ່ມດາວໂຫຼດ ກົດປຸ່ມດາວໂຫຼດຈາກທາງຂວາເນາະ. ອັນນີ້ເປັນເວີຊັນມື້ທີ່ປ່ອຍອອກມາ ແລ້ວກະລິ້ງໃຫ້ດາວໂຫຼດເນາະ ຕາມແຕ່ລະບັນທັດເລີຍ. ພໍຄລິກດາວໂຫຼດແລ້ວ ມັນຈະເຂົ້າມາ SourceForge ເນາະ sourceforge.net ເນາະ ເປັນແຫຼ່ງລວມຟຣີ Open Source ກ່ຽວກັບ Linux. ເຊິ່ງໃນຄວາມເປັນຈິງແລ້ວ Linux Open Source ຕົວທີ່ເປັນ Firewall ນີ້ກໍມີຫຼາຍເນາະ, ແຕ່ມື້ນີ້ຈະຂໍແນະນຳໃນເລື່ອງຂອງການດາວໂຫຼດ Endian Firewall. ມາຮອດໜ້ານີ້ມີສອງຕົວເລືອກຫຼັກໆທີ່ໃຫ້ເຮົາສາມາດນຳໃຊ້ ກໍຄືຕົວທີ່ສາມາດລົງໄດ້ກັບ ມີຕົວທີ່ເປັນ .tar.gz ເນາະ, ເຊິ່ງທີ່ເຮົາຕ້ອງໃຊ້ກໍຄື .iso ເນາະ. ເພື່ອຫຍັງ? ເພື່ອເຮົາຈະທຳການເບີນ ຄລິກດາວໂຫຼດເນາະ, ຄລິກດາວໂຫຼດແລ້ວລໍຄາວໜຶ່ງ ລໍຄາວໜຶ່ງເນາະ. ມັນຈະໃຫ້ເຮົາດາວໂຫຼດ. ພໍດາວໂຫຼດມາໄດ້ ມັນຈະເປັນໄຟລ໌ ISO. ພໍເປັນໄຟລ໌ ISO ແລ້ວ ເຮົາກໍຈະທຳການເບີນລົງແຜ່ນ CD ແລ້ວໄປເຊັດອັບໃສ່ ເຮົາສາມາດເຊັດອັບໃສ່ຄອມພິວເຕີພື້ນຖານທົ່ວໄປກໍໄດ້ ທີ່ເປັນ ອາດຈະເປັນ Pentium ມີກາດແລນສອງສາມໃບ ໃບໜຶ່ງສຳລັບອອກອິນເຕີເນັດ, ໃບໜຶ່ງເປັນເນັດເວີກພາຍໃນ, ໃບໜຶ່ງສຳລັບເປັນຂາຕໍ່ໄວເລສເນາະ ລັກສະນະນັ້ນ. ໂອເຄ ຖ້າວ່າຂ້າພະເຈົ້າໄດ້ທຳການດາວໂຫຼດມາເປັນທີ່ຮຽບຮ້ອຍແລ້ວ ມີແຕ່ຈະຂໍແຄນເຊິນໄປກ່ອນເນາະ. ມາຮອດນີ້ວິດີໂອເຮົາຂໍຈົບພຽງເທົ່ານີ້ເນາະ. ຂັ້ນຕອນການດາວໂຫຼດ Endian Firewall ຖືວ່າເສັດສົມບູນພຽງແຕ່ເທົ່ານີ້.